ວິທີການຕັ້ງຄ່າໃຫ້ Microsoft Word ປ່ຽນຟອນໃຫ້ເຮົາອັດຕະໂນມັດ, ບໍ່ວ່າຈະເປັນພາສາລາວ ຫຼື ພາສາອັງກິດ ກໍສາມາດປ່ຽນອັດຕະໂນມັດໃຫ້ເຮົາໄດ້. ເຊິ່ງວ່າເມື່ອເຮົາພິມພາສາລາວ ມັນກໍຈະປ່ຽນເປັນເພັດສະຫຼະອຸທີໃຫ້ເຮົາ ແລະ ໃນເມື່ອເຮົາປ່ຽນເປັນພາສາອັງກິດ ມັນກໍຈະປ່ຽນເປັນຟອນ Times New Roman ໃຫ້ເຮົາ ດັ່ງທີ່ເຮົາຕັ້ງຄ່າໄວ້ກ່ອນໜ້າ. ເຊິ່ງຈະມີຂັ້ນຕອນ ແລະ ວິທີການແນວໃດນັ້ນ ເຮົາໄປຮັບຟັງຮັບຊົມ ແລະ ເຮັດໄປພ້ອມໆກັນເລີຍ. ເรียนรู้ได้ทุกที่ทุกเวลา อัปเดตสกิลใหม่ๆ ง่ายๆ ผ่านหน้าจอนี้เลย. ອາໂລ ສະບາຍດີ. ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມາສອນວິທີການປ່ຽນຟອນອັດຕະໂນມັດ ຫຼື ຕັ້ງຄ່າຟອນໄວ້ ເມື່ອເຮົາພິມພາສາລາວ ມັນກໍຈະຂຶ້ນເປັນຟອນໜຶ່ງ, ພິມພາສາອັງກິດ ມັນກໍຈະຂຶ້ນອີກຟອນໜຶ່ງ ໂດຍທີ່ເຮົາບໍ່ຈຳເປັນທີ່ຈະໄປປ່ຽນເທື່ອລະຄຳ ເທື່ອລະຂັ້ນຕອນ ເທື່ອລະພາສາເນາະ. ຕັ້ງຄ່າເທື່ອດຽວໃຊ້ໄດ້ຕະຫຼອດຊີວິດ. ກ່ອນອື່ນໃຫ້ເຮົາເຂົ້າໄປທີ່ Microsoft Word ກ່ອນ. ເປີດເອກະສານຂຶ້ນມາ. ຂັ້ນຕອນທຳອິດແມ່ນໃຫ້ໄປທີ່ Home ເນາະ, ໄປທີ່ແຖບ Home ແລ້ວໄປທີ່ແຈຕົວນີ້, ຄລິກເຂົ້າໄປ. ໃນໜ້ານີ້ໃຫ້ເຮົາຕັ້ງເປັນ Latin Text ຕົວນີ້ໃຫ້ເຮົາຕັ້ງເປັນພາສາອັງກິດເນາະ. ຕົວຢ່າງພາສາອັງກິດ ຂ້າພະເຈົ້າຊິຕັ້ງເປັນ Times New Roman ກໍຄືຕົວນີ້. ເມື່ອເຮົາພິມພາສາອັງກິດ ມັນກໍຈະຂຶ້ນຟອນຕົວນີ້ໃຫ້ເຮົາອັດຕະໂນມັດເນາະ. ຕົວຢ່າງຂະໜາດຂອງພາສາອັງກິດ ຫຼື ຟອນພາສາອັງກິດ ຂ້າພະເຈົ້າຊິຕັ້ງຢູ່ທີ່ ຕົວຢ່າງໃຫ້ເຮົາເດີ ປະມານຢູ່ທີ່ 20 ຟອນຂະໜາດ 20. ສຳລັບ Complex Script ຕົວນີ້ເນາະ ຈະເປັນຟອນຂອງພາສາລາວ ຫຼື ພາສາໄທ. ຕົວຢ່າງ ຂ້າພະເຈົ້າຊິຕັ້ງເປັນພາສາລາວ ເຮົາກໍຊິຕັ້ງເປັນຂອງເພັດສະຫຼະອຸທີຕົວນີ້. Font Style ຕົວນີ້ເອົາເປັນແບບ Regular ເລີຍກໍໄດ້ ຫຼື ແລ້ວແຕ່ເຮົາຊິຕັ້ງເລີຍ. Size ຕົວນີ້ຂ້າພະເຈົ້າຊິເອົາເປັນ 12 ກໍໄດ້ເນາະ. ຫຼັງຈາກເຮົາຕັ້ງຄ່າໄດ້ແລ້ວ ເຮົາກໍຄລິກໃສ່ Set as Default ຕົວນີ້. ເລືອກໄປທີ່ All Documents ຕົວນີ້ ຄລິກໂອເຄ. ພຽງເທົ່ານີ້ເຮົາກໍສາມາດຕັ້ງຄ່າໃຫ້ຟອນຂຶ້ນໂອໂຕ້ໃຫ້ເຮົາໄດ້ແລ້ວ. ຕົວຢ່າງເຮົາພິມພາສາອັງກິດ ມັນກໍຈະຂຶ້ນເປັນ Times New Roman ຕົວນີ້ ແລະ ໃນເມື່ອເຮົາພິມເປັນພາສາລາວ ມັນກໍຈະປ່ຽນໂອໂຕ້ໃຫ້ເຮົາເປັນເພັດສະຫຼະອຸທີ. ບໍ່ວ່າເຮົາຈະພິມສະຫຼັບ ຫຼື ພິມແນວໃດ ມັນກໍຈະຂຶ້ນໂອໂຕ້ໃຫ້ເຮົາ ບໍ່ຈຳເປັນທີ່ຈະປ່ຽນເທື່ອລະໂຕ ເທື່ອລະຄຳແບບນີ້.